ການອະນາໄມພາກສ່ວນໂຕະອ່າງລ້າງມື. ໜຶ່ງ, ໃຫ້ຖອດປັກໄຟ ແລ້ວເອົາແນວຮອງກົ້ນເຄື່ອງເປົ່າມືອອກມາອະນາໄມ. ສອງ, ເຊັດເຄື່ອງເປົ່າມື ແລະ ກ່ອງເຈວລ້າງມືດ້ວຍຜ້າແຫ້ງ. ສາມ, ລ້າງອ່າງດ້ວຍແຟັບປະສົມນ້ຳ. ສີ່, ໄລ່ນ້ຳທີ່ຢູ່ໃນອ່າງໃຫ້ສະອາດ ແລ້ວເຊັດດ້ວຍຜ້າແຫ້ງ. ຫ້າ, ເຊັດໂຕະເຄົາເຕີດ້ວຍຜ້າປັ້ນໝາດ. ຫົກ, ເຊັດກ່ອງລ້າງມື, ກອກລ້າງມືດ້ວຍນ້ຳສົ້ມສາຍຊູ. ການອະນາໄມພື້ນ. ໜຶ່ງ, ເຊັດໂຖດອກໄມ້ ແລະ ກະໂຫຼງຂີ້ເຫຍື້ອ. ສອງ, ດັນຝຸ່ນໃຫ້ເລີ່ມຈາກຫ້ອງຊັກໂຄກອອກມາດ້ານນອກ. ສາມ, ໃຫ້ຖູພື້ນດ້ວຍນ້ຳລ້າກ່ອນ. ສີ່, ຫຼັງຈາກນັ້ນໃຊ້ໄມ້ມັອບປະສົມນ້ຳຢາຂ້າເຊື້ອ ຖູຈາກຫ້ອງຊັກໂຄກອອກສູ່ດ້ານນອກ.